ສະບາຍດີ ສະບາຍດີທຸກທ່ານເນາະ. ຕອນນີ້ເຮົາຢູ່ທີ່ໂຮງແຮມພັດທະຍາປາກເນາະ. ຕອນນີ້ ເມື່ອຄືນນີ້ເຮົາພັກຢູ່ທີ່ນີ້ເນາະ. ມື້ນີ້ເນາະ ເຮົາຈະມາສຳພາດທີມງານ ຫຼືວ່າຜູ້ທີ່ວ່າເພິ່ນຊື້ປຸ໋ຍເນາະ ນຳເຮົາວ່າ ທີ່ວ່າເພິ່ນມາທ່ຽວນຳບໍລິສັດພາສໂກລາວຂອງເຮົາມື້ນີ້ເນາະ ຄວາມຮູ້ສຶກເພິ່ນເປັນແບບໃດເນາະ. ເຮົາຈະຖາມເພິ່ນເລີຍເຈົ້າ. ສະບາຍດີເຈົ້າ ແນະນຳຊື່ແດ່ເຈົ້າ. ໂດຍ ສະບາຍດີ ສະບາຍດີ ຂ້າພະເຈົ້າຊື່ນາງກາວິນ. ໂດຍ ມາຈາກບ້ານໃດເຈົ້າ? ຈາກບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກ. ມາກັບທີມງານໃດເຈົ້າ? ກັບທີມງານອາຈານວົງປະເສີດ. ໂດຍເນາະ ເຮົາຢາກສອບຖາມທີ່ວ່າໄດ້ມາທ່ຽວນີ້ ຄວາມປະທັບໃຈທີ່ວ່າໄດ້ມາທ່ຽວກັບບໍລິສັດພາສໂກລາວຂອງເຮົາ ມີຄວາມປະທັບໃຈຫຍັງແດ່ເຈົ້າ? ມີຄວາມປະທັບໃຈບ່ອນທີ່ວ່າ ຫ້ອງນອນ ຫຼືວ່າອາຫານຂອງເຮົາ. ໂອ້ ອາຫານການກິນ ບ່ອນອັນນີ້ ທະຫຼອກທະເລອີ່ຫຍັງນີ້ແຫຼະ. ທີ່ວ່າເຮົາໄດ້ມາທ່ຽວນີ້ ເຮົາເຮັດຈັ່ງໃດເຮົາຈຶ່ງມາທ່ຽວໄດ້? ໂອ້ ຊື້ປຸ໋ຍ. ໂດຍ ເຮົາຊື້ປຸ໋ຍໃສ່ແມ່ນເຮົາໄດ້ມາທ່ຽວໂລດແມ່ນບໍ່? ແມ່ນໆ. ສຸດທ້າຍນີ້ເນາະ ຢາກໃຫ້ທາງເອື້ອຍເນາະ ຝາກແດ່ວ່າ ຄົນໃດທີ່ວ່າຢາກມາທ່ຽວກັບເຮົາເນາະ ສາມາດຕິດຕໍ່ໄດ້ ຫຼືວ່າຕິດຕໍ່ກັບເອື້ອຍໄດ້ແນວໃດເຈົ້າ? ໂອ້ ສາມາດຕິດຕໍ່ທາງບໍລິສັດ. ຄົນໃດທີ່ວ່າເພິ່ນສົນໃຈເນາະ ທີ່ວ່າເຫັນເຮົາສຳພາດກັນຢູ່ນີ້ເນາະ ສົນໃຈຢາກມາທ່ຽວເນາະ ຫຼືວ່າເປັນພີ່ເປັນນ້ອງເອື້ອຍທີ່ວ່າຢາກມາທ່ຽວເນາະ ແນະນຳເພິ່ນແນວໃດເຈົ້າ? ໃຫ້ແນະນຳໃຫ້ຊື້ປຸ໋ຍ. ໂດຍ ແນະນຳຊື້ປຸ໋ຍນີ້ ເອື້ອຍມີເບີຕິດຕໍ່ບໍ່ ຫຼືວ່າແນວໃດ? ຕິດຕໍ່ທາງ ໂອ້ ເບີໂທ ຕິດຕໍ່ທາງອາຈານວົງປະເສີດກໍໄດ້. ໂດຍເນາະ ອັນນີ້ກະທີມງານຂອງອາຈານວົງປະເສີດເນາະ ຖ້າວ່າຜູ້ໃດທີ່ວ່າສົນໃຈເນາະ ຢາກວ່າມາທ່ຽວກັບບໍລິສັດພາສໂກລາວຂອງພວກເຮົາເນາະ ກໍສາມາດຕິດຕໍ່ຫາເພິ່ນໄດ້ເນາະ ຫຼືວ່າຕິດຕໍ່ທາງທີມງານຂອງພວກເຮົາໄດ້ ເພາະວ່າບໍລິສັດພາສໂກລາວຂອງພວກເຮົາເນາະ ມີທ່ອງທ່ຽວທຸກໆເດືອນເລີຍເນາະເຈົ້າ. ຂໍຂອບໃຈເຈົ້າ. ໂດຍ ຂໍຂອບໃຈ.